ອ້າຍເກັ່ງລອງຊີມເບິ່ງດູ ເປັນແນວໃດ ແຊບຢູ່ບໍ່? ນ້ຳກໍພໍດີ. ໂດຍພີ່ນ້ອງ ຕອນນີ້ກະຕົ້ມກົບເດີພີ່ນ້ອງເດີ. ປ້າ ອາຍຖ້ວນໆເນາະ. ຕົ້ມກົບ ຊິອ່ອມກົບພີ່ນ້ອງ ອາດຈະມືດໆໜ້ອຍໜຶ່ງເນາະ. ຫອມຖ້ວນໆເລີຍມື້ນີ້ ມາຢູ່ຫ້ອງຄົວຄືເກົ່າ ຫົກໆ. ອັນນີ້ຊິເປັນແບບແນວດັງໄຟເດີພີ່ນ້ອງ ແນວອອຍໄຟເນາະ. ມື້ນີ້ກະນ້ອງລາຕີກໍມາເຮັດກິນຄືເກົ່າພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງເດີເນາະ. ມາອ່ອມກົບໃຫ້ເບິ່ງພີ່ນ້ອງເອີຍ. ມື້ນີ້ກະສ່ວນປະສົມບໍ່ມີຫຼາຍ ເພາະວ່າຊ່ວງນີ້ບໍ່ຄ່ອຍມີເນາະພີ່ນ້ອງ. ອັນນີ້ກະຊິເປັນຜັກຫອມ ແລ້ວກະມີອັນມະເຂືອຫັ້ນນະ. ຝັ່ງໄທເພິ່ນກະຄືຊິເອີ້ນຄືກັນເນາະ ມະເຂືອກັບໜໍ່ຂ່າ ແລ້ວກະຜັກຄະແດ່ໃສ່ພີ່ນ້ອງ ລວມກັນ ຜັກຫອມນີ້ແຫຼະ. ອ່ອມກົບສາມໂຕພີ່ນ້ອງ ມີໂຕໃຫຍ່ໆເນາະ ເຮົາໄປຫາເອງເຮົາເລີຍ. ຄັກອີ່ຫຼີ. ກະຊິປະມານນີ້ແຫຼະພີ່ນ້ອງເນາະ. ດຽວເຮົາຊິມາຕຳອັນໝາກເຜັດກ່ອນ ໝາກເຜັດດິບມາ. ບໍ່ໄດ້ໃສ່ເຂົ້າເບືອເລີຍ ປຸງເນາະ ເພາະວ່າອັນເຮົາຊິໃສ່ອັນເຂົ້າຂົ້ວເອົາພີ່ນ້ອງ ມັນຈັ່ງຫອມຄັກ. ດຽວມາເຜັດປຸງເນາະ. ອັນນີ້ຊິເປັນເຂົ້າຂົ້ວທີ່ວ່າເຮົາຂົ້ວໄວ້ແລ້ວ ບໍ່ຮູ້ວ່າອັນໃຜເຄີຍໃສ່ແດ່ພີ່ນ້ອງ ແຕ່ວ່າເຮົານັ້ນເຄີຍເຮັດຕະຫຼອດເລີຍ ແລ້ວກະແຊບກວ່າອັນເຂົ້າເບືອອີກ ເພາະວ່າມັນຊິຫອມ ບໍ່ຄາວ. ກົບກະເຮົາຕ້ອງລົນໄຟກ່ອນເນາະ ຖ້າບໍ່ຢາກໃຫ້ຄາວກະ ຖ້າເຮົາບໍ່ລົນໄຟແລ້ວ ມັນກະຄາວ ມັນກະສີກະຊິບໍ່ງາມເລີຍ. ດຽວຊິເອົາໝາກອັນເຂືອໃສ່ກ່ອນເນາະ ເພາະວ່າໃຫ້ມັນເປື່ອຍເດ້. ອັນນີ້ໃສ່ຕາມຫຼັງເນາະ ມືກ້ອງ ມືກ້ອງກະນີ້ ເງືອກຫົວເອົາ ມັນເປັນແນວອ່ອນໆ ໃສ່ຕາມຫຼັງເອົາກໍໄດ້. ໄດ້ບໍ່? ຢ່າຕົກເນາະ. ໃສ່ໝາກເຜັດລົງໄປກ່ອນພີ່ນ້ອງ ບັດນີ້ນ້ຳກໍພໍດີຄັກເນາະ. ຢ້ານອັນມັນເປື່ອຍໂພດ ກໍເລີຍວ່າໃສ່ມະເຂືອລົງໄປກ່ອນ ເພາະວ່າມະເຂືອຜັດມັນເນື້ອແຂງເນາະ. ໄດ້ເຫັດມາພີ່ນ້ອງ ເຫັດປວກໄກ່ນ້ອຍເນາະ ແກງໃສ່ໜໍ່ໄມ້ກິນຮຽບຮ້ອຍ. ຈັກໂຕກໍເອົາເຫັດ ສາມເນາະ ສາມໂຕ ສາມໂຕ ແລ້ວກໍຍັງເອົາໄວ້ໂຕໜຶ່ງ ແມ່ນ ໄດ້ສີ່ໂຕ ໄວ້ຫາອັນໃສ່ອີກ ແລ້ວກໍເຮັດແນວໃໝ່ກິນເລີຍພີ່ນ້ອງ ບັດນີ້. ອັນນີ້ເຮົາອ່ອມແລ້ວ ເຮົາກໍເຮັດແນວໃໝ່ກິນອີກ. ສາມໂຕນີ້ກໍຫຼາຍເຕີບ. ແມ່ນ ຫຼາຍເຕີບ ໂຕໃຫຍ່ ໂຕໜຶ່ງກັບໂຕໃຫຍ່ໆ. ສ່ວນຫຼາຍກໍມີແຕ່ຊິແກງໜໍ່ໄມ້ໃຫ້ເບິ່ງເນາະ ມື້ນີ້ກໍຊິມາອ່ອມກົບໃຫ້ເບິ່ງພີ່ນ້ອງເອີຍ ສູດໃໝ່ອັນນີ້ ເພິ່ນອາດຈະບໍ່ເຄີຍເຮັດເນາະ. ສ່ວນຫຼາຍກໍຝັ່ງໄທຄືຊິບໍ່ຄ່ອຍເຮັດດອກພີ່ນ້ອງ ທາງບ້ານເຮົານີ້ເຮັດຫຼາຍເດ້ ມັນກໍລົດຄວາມຄາວ ແລ້ວກໍແຊບ ຄືວ່າແຫຼະ ຜູ້ມັກກໍມັກ. ແຕ່ລະຖິ່ນມັນກໍເຮັດຂອງກິນບໍ່ຄືກັນ. ຄືເຮົາແກງໜໍ່ໄມ້ຄືກັນເນາະ ບາງຄົນຍັງໃສ່ ແມ່ນ ໃສ່ຜັກນາງຕູເນາະ ແຕ່ບ້ານເຮົາຢູ່ພີ້ກໍບໍ່ຄ່ອຍໄດ້ໃສ່ປານໃດ. ຢູ່ບ້ານນະໃສ່ໄດ໋ ຜັກຕູ ຜັກຄະ ຜັກຂະແຍງ ຂາດບໍ່ໄດ້ເລີຍ. ມັນເປັນແນວແບບໃສ່ຕົ້ມປາຫັ້ນນະ ເຮົາກໍບໍ່ຄ່ອຍໃສ່ ຄືວ່າແຫຼະເນາະ ມັນກໍແຕກຕ່າງກັນ. ອ່ອມກົບນີ້ເພິ່ນມັກອ່ອມໃສ່ແຕ່ຜັກໄສ້ສ່ວນຫຼາຍ. ອ່ອມກົບ ອ່ອມອຽນນີ້ເພິ່ນໃສ່ຜັກໄສ້ໂລດ. ໂອ້ຍຕາຍ ປາແດກກະຕຸກ ຕຸກໃຫຍ່ໆ ກໍມີວຽກ ແລ້ວກໍທາງອ້າຍເພິ່ນຊື້ມາໄວ້ ຫອມໆ ພີ່ນ້ອງ ຄັກ. ໃສ່ໄປໜ້ອຍໜຶ່ງກ່ອນເນາະ ຢ້ານເຄັມເນາະ ເຄັມແລ້ວແຫຼະ. ຖ້າອ່ອມນີ້ເຮົາກໍຕ້ອງໃສ່ປາແດກເນາະ ເພາະວ່າມັນຈັ່ງແຊບ. ພໍກ່ອນ ບໍ່ໄດ້ພາກັນໄປຫາດົນເຕີບພີ່ນ້ອງ ປະເພດແບບກົບນີ້ກໍເນາະ ຕອນນັ້ນກໍພາກັນໄປສອນເນາະ. ແມ່ນ ແຕ່ກໍໄດ້ ພໍດີມີ FC ເພິ່ນວ່າ ເຮົາໄປໃສ່ອັນຫຼົງຫັ້ນນະພີ່ນ້ອງເນາະ ກໍເອີ້ນວ່າຕຸ້ມກຸ້ງຫຍັງກໍໄດ້ເນາະ. ແມ່ນ ກໍຄືກັນ ຫັ້ນແຫຼະ ຕຸ້ມກຸ້ງຫຍັງກໍໄດ້ ຄ້າຍໆກັນນີ້ແຫຼະ. ເພິ່ນວ່າຄືບໍ່ຫາສອນເອົາ ຈັ່ງຊິງ່າຍ. ສອນເອົາກໍໄດ້ເນາະພີ່ນ້ອງ ແຕ່ວ່າອັນນີ້ກໍແບບສຳລັບວ່າເຮົາອັນ ໄປຫາເບິ່ງຕອນເຊົ້າເນາະ. ແມ່ນ ເອົາໄປປະໄວ້ເລີຍຫັ້ນນະພີ່ນ້ອງ ກັບ ມັນກໍບໍ່ເມື່ອຍແດ່ໜ້ອຍໜຶ່ງເນາະ ບໍ່ເມື່ອຍປານໃດ. ຖ້າວ່າຊ້ອນນີ້ກໍຊິເມື່ອຍໜ້ອຍໜຶ່ງ ຍ່າງກໍໄປຍ່າງກໍມາ ແຕ່ກໍມ່ວນເນາະ. ແມ່ນ ຊ້ອນມັນກໍບໍ່ໄດ້ກາຣັນຕີວ່າຊິໄດ້ຕະຫຼອດ ເພາະວ່າມັນບໍ່ແມ່ນແຕ່ເຮົາຊ້ອນ ມັນຫຼາຍຄົນຊ້ອນ. ແມ່ນ ແຕ່ວ່າອັນນີ້ມັນໄດ້ຢູ່ ພໍໄດ້ກິນ ໄປຊ້ອນມື້ນັ້ນກໍໄດ້ ອັນນີ້ບໍ່ໄດ້ກຸ້ງເນາະ. ມັນເປັນແບບວ່າ ແບບຄືເຮົາໄປໃສ່ຫັ້ນກະ ບັດເຮົາໄປໃສ່ຫັ້ນກະແບບວ່າເພິ່ນຊ້ອນບໍ່ໄດ້. ໄປຊ້ອນເພິ່ນໄດ້ແຕ່ກົບເນາະ. ແມ່ນ ຕອນເຮົາໄປນັ້ນກະບໍ່ໄດ້ຮອດກຸ້ງ. ທາງລຸ່ມພັດເປັນໄຮ່ນາ ມັນມີແຕ່ປ່າຫຍ້າ ມີແຕ່ຫຍັງ ເຮົາຊິໄປຊ້ອນແຍງກໍບໍ່ໄດ້ອີກ ມັນກໍເໝາະສົມໄປຕາມສະຖານະການຂອງມັນ. ມັນຫຍ້າຫຼາຍນີ້ກໍບໍ່ໄດ້ອີກເດ້ ຊ້ອນມັນກໍພູຢູ່ເທິງນີ້ແຫຼະ. ແມ່ນ ມີແຕ່ເຮົາໃສ່ແນວນີ້ໄດ້ກິນກວ່າ. ບັດແຖວເທິງເດີ່ນນະມັນແຫ້ງ ແຖວລຸ່ມນະຍັງຫັ້ນ ຊິແຍງບໍ່ໄດ້ກິນໃນທາງລຸ່ມບາດນີ້. ແມ່ນ ນອກຈາກເຮົາໃສ່ເອົາແນວນີ້ ມັນກໍອີງຕາມສະຖານະການມັນ. ແມ່ນແຫຼະ ເຮົາຊິໃສ່ອັນເຂົ້າຂົ້ວໄປກ່ອນເນາະໜ້ອຍໜຶ່ງ. ມັກຫາພີ່ນ້ອງເອີຍ ກໍຫາປ່ຽນແນວຫາໄປຫັ້ນແຫຼະ ຫາແບບເກົ່າຫຼາຍມັນກໍບໍ່ຢາກໄດ້ເນາະ. ແມ່ນ ໃສ່ເຂົ້າຂົ້ວລົງໄປພີ່ນ້ອງ ໃຜມັກຫຼາຍກໍໃສ່ຫຼາຍເນາະ ມັກໜ້ອຍກໍໃສ່ພໍດີແຊບ. ຕົ້ມດົນເຕີບເດ້ພີ່ນ້ອງ ກົບນີ້ກະ. ຫອມເດ້ບາດນີ້ກະ. ຈັກໜ້ອຍກ່ອນເນາະ ຈັ່ງຊິໃສ່ອັນຫອມລົງ ໃສ່ຕາມຫຼັງ ອັນນີ້ມັນເປື່ອຍໄວຢູ່ ໃຫ້ມັນພົດໜ້ອຍໜຶ່ງກ່ອນ. ປ້າ ສຽງພົດພີ່ນ້ອງເອີຍ ບົກໆຢູ່. ເຮົາໃສ່ອັນມະເຂືອລົງກ່ອນເນາະ ໄວ້ດົນໆແລ້ວບາດນີ້ກະ ເພາະວ່າມະເຂືອກະມັນນານອັນນັ້ນເດ້ພີ່ນ້ອງ ນານເປື່ອຍເນາະ. ປ້າ ຕິໂຕ ຫຼາຍເຕີບພີ່ນ້ອງເອີຍ ກົບນະ ເບິ່ງ. ມີແຕ່ໂຕໃຫຍ່ໆ ແຊບໆນຳກັນເດີພີ່ນ້ອງເດີ. ໃສ່ເຂົ້າຂົ້ວ ອັນນີ້ກະຊິເປັນສີແບບເຂັ້ມຂຸ້ນຫັ້ນນະ. ນີ້ກົບນະ ຂາໃຫຍ່ເດ້ພີ່ນ້ອງ ຂາຈົນບໍ່ໄດ້ ໂຕບັກໃຫຍ່ ຄືຊິມັນແຮງເນາະ ເບິ່ງນ້ຳຍັງມັນສ່ຳນີ້ລະ. ໃສ່ເຂົ້າຂົ້ວລົງໄປກະແຊບຫອມ. ໃຜເຄີຍເຮັດແດ່ພີ່ນ້ອງ ແຕ່ວ່າເຮົານີ້ເຮັດດຸໆໄດ໋ ແຊບ. ແຕ່ວ່າອັນແຕ່ເກົ່າ ຖ້າໃຫ້ແມ່ຕູ້ເພິ່ນເຮັດນີ້ ເພິ່ນແຮ່ງຊິໃສ່ຫຼາຍກວ່ານີ້ໄດ໋ ເພິ່ນມັກກິນ. ແຕ່ຊ່ວງນີ້ກິນບໍ່ຢາກໄດ້ແລ້ວ ມັນຜິດແບບ ຜິດພະຍາດອີ່ຫຍັງເພິ່ນຫັ້ນແຫຼະ. ຍັງແຕ່ຜັກຫອມບົວກັບອັນຜັກຂ່າ ໜໍ່ຂ່າເນາະ ໜ້ອຍໜຶ່ງ. ມືກ້ອງ ໂດຍ ສະບາຍດີ ເດີ ມືກ້ອງນັ່ງອັນຖ້າຈັບກ້ອງຢູ່. ບັນຍາກາດທາງນອກກັບພີ່ນ້ອງເອີຍເນາະ ຄຶ້ມໆ ຝົນເນາະ ເປັນແນວໃດມື້ນີ້? ເຮົາຊິໃສ່ຜັກລົງໄປອີກກະປຸງແລ້ວບັດນີ້ເນາະ. ຊິມເບິ່ງຕອນລະ ຍັງບໍ່ທັນຊິມ ຕອນນັ້ນເປື່ອຍແລ້ວເດ້ ຄັກແລ້ວ. ໄດ້ຊິມ ໃສ່ຜັກກ່ອນເນາະ. ອໍ ໃສ່ຜັກ ໃສ່ຜັກ. ໃສ່ຜັກຫອມລົງໄປກ່ອນເນາະ. ໜໍ່ຂ່າກະເຮົາບໍ່ໄດ້ໃບ້ຫຼາຍພີ່ນ້ອງ ເພາະວ່າອັນມັນນ້ອຍໂພດ ກະເລີຍວ່າໃສ່ໜ້ອຍໜຶ່ງ ພໍດີເຂົ້າກັນກັບອັນອ່ອມກົບເຮົານີ້ແຫຼະ. ເບິ່ງ ໃສ່ຜັກລົງໄປແລ້ວກະຫຼາຍເຕີບເນາະ. ປາຕິໂຕ ນ້ຳພໍດີບໍ່ສ່ຳນີ້ ເຈົ້າວ່າພໍດີເນາະ? ຊິບໍ່ບົກກວ່າບໍ່ ເພື່ອມັນ ໃສ່ໜ້ອຍໜຶ່ງບໍ່ ເພີ່ມບໍ່? ນ້ຳຫຼາຍກະບໍ່ຂັງເນາະ. ແມ່ນ ຫຼາຍໄປກະຈົງລວງ. ແຊບ ແບບອ່ອມທຳມະຊາດຫັ້ນນະພີ່ນ້ອງ ໃສ່ແບບບໍ່ຫຼາຍເນາະ ເຄື່ອງໃສ່ກະ ຖ້າໃສ່ຫຼາຍໆກະມີແຕ່ຜັກບໍ່ແຊບ. ຫາເອງກະໃສ່ສ່ຳນີ້ລະ. ອັນນີ້ຊິເປັນຜັກຄະ ເຮົາຊິຖ້າໃສ່ຕອນປຸງເລີຍ. ຜັກຄະ ຝັ່ງໄທເພິ່ນເອີ້ນຜັກຫຍັງ? ຍອດຊະອົມບໍ? ຊະອົມບໍ? ມາຊິມເບິ່ງເດີບາດນີ້ເດີ. ໂອເຄເລີຍນະ ເພາະວ່າພໍດີເລີຍນ້ຳ ພໍດີກໍພໍດີ ມີແຕ່ໃສ່ຜັກຂະແຍງ ໃສ່ຜັກຄະແມະ ໃສ່ຜັກຂະແຍງ. ຕອນແລກວ່າຊິໃສ່ແຕ່ຜັກຂະແຍງ ແຕ່ວ່າຢ້ານຂິວ ເພາະວ່າມັນຫຼາຍຢ່າງເລີຍ ກໍເລີຍວ່າບໍ່ໃສ່ຊະວ່າ. ໃສ່ຜັກຄະລົງໄປແຮ່ງຄັກເລີຍ. ເຮົາກໍເຮັດບໍ່ໄດ້ເຜັດປານໃດ ເພາະວ່າກິນນຳກັນເນາະ. ແຕ່ກົວໄວ້ຈັກໜ້ອຍໜຶ່ງ ຈັ່ງຍໍປົງ. ອ່ອມກົບກະຊິປະມານນີ້ແຫຼະພີ່ນ້ອງ ໃສ່ນ້ຳແບບພໍດີແຊບ ເຮັດກິນເນາະ ທຳມະຊາດ. ຜັກຫົດ ຍັງບໍ່ໄດ້ຫົດຜັກເນາະ. ແມ່ນ. ຈະໜ້ອຍຈັ່ງຫົດເນາະ ເພາະວ່າວານນີ້ ອັນຕອນແລງນະພີ່ນ້ອງ ໃສ່ຝຸ່ນແລ້ວໜ້ອຍໜຶ່ງ ເຮົາກໍເລີຍວ່າຊິມາຫົດຕອນເຊົ້າເອົາ. ກຳລັງຂຶ້ນພີ່ນ້ອງເອີຍ ດິນເຮົາກະງາມຢູ່ໃດ໋. ເພາະແມ່ເຖົ້າເພິ່ນປູກກ່ອນກະຊິສ່ຳນີ້ແຫຼະ ເພາະວ່າມັນກະຫາກະຂຶ້ນເດ້ ເພິ່ນບໍ່ໄດ້ແຊ່ນ້ຳ ມັນກະເລີຍຄ່ອຍຊິຂຶ້ນ. ວ່າຈະຊິປົງເນາະ. ໃສ່ຜັກແລ້ວ ແລະ ຄັກອີ່ຫຼີພີ່ນ້ອງເນາະ. ອ້າຍເກັ່ງລອງຊີມເບິ່ງດູ ເປັນແນວໃດ ແຊບຢູ່ບໍ່? ນ້ຳກະພໍດີເອາະເຈາະເນາະ. ໂອ້ ເພິ່ນລອງຊີມເບິ່ງກ່ອນວ່າເປັນແນວໃດ. ມືດໜ້ອຍໜຶ່ງເນາະ. ໂອເຄບໍ່? ໄດ້ຢູ່. ໄດ້ ໂອເຄແລ້ວບໍ່? ໂອເຄແລ້ວ. ໂອເຄແລ້ວ. ແມ່ນ ມີແຕ່ຍໍ ແຊບແລ້ວເນາະພີ່ນ້ອງເນາະ. ໃສ່ຖ້ວຍ. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ ແຊບໆ ອ່ອມກົບພີ່ນ້ອງເອີຍ ເອາະເຈາະຄັກອີ່ຫຼີ. ສາມໂຕ ມີແຕ່ເນື້ອເນັ້ນໆເນາະ. ຜັກກະຄັກອີ່ຫຼີ. ໂອເຄ ໂອເຄ ນ້ຳບົກລະພໍດີ ພໍດີເນາະ. ນີ້ ປະ ປົງເລີຍບັດນີ້ ໄປກິນເຂົ້າພີ່ນ້ອງ. ຍັງເອົາອັນແກງໜໍ່ໄມ້ໄປອຸ່ນເນາະ ຊິມາຕັກຂາກ່ອນ. ເປື່ອຍຄັກອັນນີ້ ນ້ຳບໍ່ຫຼາຍ ພໍດີແຊບເນາະ. ແມ່ນ. ຄັກແຮງ. ເອົາ ພາມີເພິ່ນກໍມາແລ້ວພີ່ນ້ອງ ກິນເຂົ້າ. ໂດຍ ສະບາຍດີເດີພີ່ນ້ອງ. ວ້າ ເມນູຫຍັງເນາະມື້ນີ້? ອ່ອມກົບມື້ນີ້ ເອົານ້ຳເນາະ ເອົາໄວ້ໃຫ້ແມ່ເຖົ້າພີ່ນ້ອງ ເພາະວ່າເພິ່ນບໍ່ໄດ້ກິນນຳເນາະ. ອ່ອມກົບໃສ່ຫຍັງນະ? ໃສ່ໝາກເຂືອ. ເດີ ເດີພີ່ນ້ອງ ແມ່ກິນເຂົ້າແມ່. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ. ລອງຊີມເບິ່ງເປັນຈັ່ງໃດ. ອ່ອມກົບ ຈ້າງບໍ່? ເພິ່ນໃຫ້ນ້ຳຕານ ບໍ່ໄດ້ເຜັດດອກ. ມາກິນອ່ອມກົບເປັນຈັ່ງໃດນີ້? ໄປຖາມເບິ່ງໜັງພີ່ນ້ອງເອີຍ. ເບິ່ງເບິ່ງເນາະ. ອ່ອມກົບ. ເພິ່ນວ່າແກງໃສ່ໜໍ່ໄມ້ກໍແຊບເນາະ. ຂ້ອຍເປັນໝາກເຂືອຍັງອ່ອນ. ກົບໂຕໃຫຍ່ໆນະເວີຍນະ. ໃຫຍ່ເຕີບເລີຍ. ມີໂຕໜຶ່ງ ເຄີຍລອງກິນແມ່ນ ແຕ່ວ່າຢາກກິນຕຳ. ເປັນຫຍັງ ແຊບ ບໍ່? ແຊບພີ່ນ້ອງ. ຜັກຍັງບໍ່ທັນຍາວເລີຍ ຍັງບໍ່ທັນມີຜັກໃສ່ປານໃດ. ມີແກງໜໍ່ໄມ້ບໍ່ນີ້ຮະ? ເຫຼືອແຕ່ວ່າ ແກງໜໍ່ໄມ້ໃສ່ເຫັດປວກ ໃສ່ໜ້ອຍ. ອາຫານບ້ານໆເຮົາພີ່ນ້ອງເອີຍ. ຜັກຄາເນາະ ຫຼືວ່າຊະອົມພີ່ນ້ອງ. ກິນແບບບ້ານໆເຮົາເດີພີ່ນ້ອງເອີຍ. ມະເຂືອກະອ່ອນຄັກ ເອົາມາເພິ່ນ ຄືເຫັນຕຳນັ້ນນະ ເນາະ ມະເຂືອ ມາເດີແຫຼມ. ຖືມະເຂືອບໍ່? ເອົາຫຼາຍໆ ເອົາມາຜັດກິນເນາະ ກົບເນາະ. ມັນຫາແນວໃສ່ຍາກດຽວນີ້. ມີອາຫານບ້ານເຮົາເບິດເລີຍພີ່ນ້ອງເອີຍ. ສອງຢ່າງ. ແຊບບໍ່? ອັນນີ້ກໍເຂົ້າໜຽວໃໝ່ໆ ພີ່ນ້ອງ. ເຂົ້າໃໝ່ມັນ ແມ່ນ ປີນີ້ບໍ່ໄດ້ກິນອັນເຂົ້າໃໝ່ຕົວເອງເນາະພີ່ນ້ອງ ເພາະວ່າບໍ່ໄດ້ອັນນັ້ນ ຊື້ກ່ອນ. ບໍ່ຢາກເຜັດປານໃດ ບໍ່ຢາກກິນ ບໍ່ໄດ້ ແມ່ເຖົ້າກິນບໍ່ໄດ້ ເຜັດບໍ່ໄດ້ ສັ່ງເຜັດເປັນໜ່ວຍອັນນັ້ນ. ເຜັດອັນນັ້ນ. ແຊບ. ອ່ອມກົບໃສ່ຂ່າພີ່ນ້ອງ. ນ້ອງເອີຍ ໃສ່ຂ່າອ່ອນ. ອອກຂ່າເນາະ ມີໃຫຍ່ນະ ບໍ່ຢາກມີນົກ. ຈັກໜ້ອຍກໍກິນຜັກນ້ອງລາຕີພຸ້ນແຫຼະພີ່ນ້ອງ ໃຫຍ່ນ້ອງລາຕີເນາະ. ແມ່ນ ຍາວຂຶ້ນແລ້ວ. ມີຜັກຫຍັງແດ່ຈະປູກນະ? ມີຜັກບົ້ງ ແລ້ວກໍຜັກຊີເນາະ ຜັກຫອມ. ແລ້ວກໍຜັກອັນຫຍັງອີກເກາະ ຫອມປ້ອມເນາະ. ຫອມປ້ອມ. ຫອມປ້ອມກໍມີ ເພື່ອຊິຂຶ້ນໄດ້ສ່ຳນັ້ນກະບົດຫາມໄປ. ເຝົ້າທັງກາງຄືນບົດຫາມ ໄປຫາແນວມາກິນ. ອີກບໍ່? ໃສ່ໂຄສະນາກັນເດີ ຄັນຄລິບລົງພີ່ນ້ອງເອີຍ. ກໍຊິໄດ້ລົງເນາະ. ກໍຊິໄດ້ລົງ ຕັ້ງໄວ້ຕັ້ງແຕ່ເຊົ້າພຸ້ນ ເຮືອນກໍເພິ່ນຊິລົງໄດ້ ໂພດຫຍັງວະ ໄປລົງຢູ່ນອກເອົາບໍ່ຕິ? ແມ່ນ ໄປລົງ ຕັ້ງເວລາເອົາ. ໄປລົງຢູ່ນອກ ແລ້ວກໍຊິໄດ້ລົງ. ອັນນີ້ກໍແກງໃສ່ເຫັດເນາະ ເຫັດປວກນ້ອຍ ແຕ່ເພິ່ນເອີ້ນວ່າເຫັດຫຍັງກໍບໍ່ ເພິ່ນບໍ່ໄດ້ເອີ້ນຄືເຮົາໃດ. ເຫັດປວກໄກ່ນ້ອຍບໍ? ເຫັດປວກໄກ່ເຫຼັກບໍ? ໄກ່ເຫຼັກ. ເອີ້ນບໍ່ຄືກັນເນາະ. ກົບໃຫຍ່ ສີຂາວ. ມັນໆເນາະ. ຄວາມໃຫຍ່ຮັກສາຈົນບໍ່ໄດ້. ຫຼາຍມື້ແລ້ວເນາະ ຄຶ້ມຝົນເນາະ ຈະບໍ່ຕົກ. ຫາມສຸດກ່ອນເຮົາປົ່ນຢູ່ ໃຊ່ປະ? ໄດ້ຢູ່ຕອນນັ້ນກໍແຕ່ນ້ອຍກວ່ານີ້ເນາະ ຕົວນ້ອຍໆ. ນົວຄັກເນາະ. ກິນເຂົ້າກ່ອນອ້າຍອອກໄປເຮັດວຽກເນາະ. ແຊບແຮງເນາະ. ແຊບ. ອີ່ມແລ້ວບໍ່? ອີ່ມຢູ່. ມີແຕ່ວ່າຊິກິນເຂົ້າກ່ອນນະພີ່ນ້ອງເອີຍ ບັດນີ້ກໍ ຫຼາຍແລ້ວບໍ່? ແມ່ນ. ມີແຕ່ຫົວແຫຼະ. ຫົວ ເຫັນໜ້າກັນແລ້ວກໍຫົວ. ເອົາ ມີແຕ່ວ່າຊິຂໍຈົບຄລິບ. ຫຍັງເຂົ້າໃຫ້ເບິດກ່ອນເດີ. ເອົາ ພີ່ນ້ອງ ມີແຕ່ວ່າຊິຂໍ ຍັງເດ້ ໄປພີ່ນ້ອງເອີຍ ຄລິບນີ້ກໍໄປແລ້ວ ອົດບໍ່ໄດ້ຕະຫຼອດ ມີແຕ່ຫົວແທ້ເນາະ. ໄປພີ່ນ້ອງ ສະບາຍດີເດີ. ສະບາຍດີ. ສະບາຍດີເດີ.